ສະບາຍດີເນາະ, ມື້ນີ້ມາກິນຕຳສົ້ມກັບຊ່ອງສະບາຍເລີະ Channel ນຳກັນເດີ. ມີອັນຕຳບັກຫຸ່ງເນາະ ແລ້ວກໍຖົ່ວພູ, ເອົາຖົ່ວພູໄວ້ກັບຕຳບັກຫຸ່ງ. ຢູ່ໃນຖົງຢາງນັ້ນກໍຊິເປັນມະເຂືອ, ມະເຂືອຫຶ່ນ ເອົາໄວ້ກັບ, ແລ້ວກໍມີມະຂາມ. ມະຂາມເວລາມັນບໍ່ສົ້ມ ເຮົາກໍເອົາໃສ່ຕື່ມເນາະ, ມັນໝາກນາວບໍ່ສົ້ມກໍເອົາມະຂາມໃສ່ຕື່ມ. ແລ້ວກໍມີໝາກເຜັດ, ໝາກເຜັດນີ້ເມື່ອກີ້ເຮົາກິນກັບມະຂາມຫັ້ນແຫຼະ, ເອົາມາເຮັດມະຂາມກິນກັບຈິ້ມໝາກເຜັດກິນ, ແຕ່ວ່າມັນສົ້ມໂພດ ກໍເລີຍມາເຮັດຕຳບັກຫຸ່ງມາກັບອັນຖົ່ວພູ ແລ້ວກໍມະເຂືອເນາະ. ມາກິນນຳກັນ ແຊບໆນຳກັນເດີ. ເອົາມາເດີ ກິນຕຳສົ້ມນຳກັນ. ນີ້ຖົ່ວພູເດີ ແລ້ວກໍມີມະເຂືອ ປະກັບຕຳສົ້ມ ເຜັດ. ນີ້ຕຳບັກຫຸ່ງເຮົາ ໃສ່ມະຂາມ, ໃສ່ມະຂາມ ແລ້ວກໍໃສ່ໝາກນາວອີກ ຢ້ານມັນສົ້ມບໍ່ພໍເນາະ. ກິນນຳກັນເດີ. ແຊບຢູ່ມື້ນີ້ ສີມືຄັກຢູ່. ເດັກນ້ອຍຕຳໃຫ້ກິນເນາະ, ເຮົາບໍ່ໄດ້ຕຳເອງ, ເດັກນ້ອຍມາຕຳ. ຖົ່ວພູເດີ ກັບຕຳບັກຫຸ່ງ. ມະເຂືອ ມະເຂືອເຮົາປາດແລ້ວ ເປັນແກ່ນໃຫຍ່ໂພດ ເຮົາກໍເລີຍຊອຍເປັນກິບນ້ອຍໆ ຈະໄດ້ກິນໄດ້. ຊັ້ນເປັນໜ່ວຍໃຫຍ່ມັນກິນບໍ່ໄດ້ ຊອຍເອົາ ກັບຕຳສົ້ມ ກັບຕຳບັກຫຸ່ງ. ບ້ານໆແບບນີ້ແຫຼະ, ບ້ານໆແບບທຳມະຊາດ ບ້ານນອກແບບນີ້ແຫຼະ, ບໍ່ໄດ້ຫຼູຫຼາຫຼາຍ. ພໍຕຳກິນແລ້ວກໍມາກິນກັບຜັກມາຫັ້ນອັນນີ້ແຫຼະ, ຜັກຫຍັງທີ່ມັນກັບໄດ້ກໍມາກັບ ຢູ່ແບບບ້ານໆເນາະ, ແບບພື້ນໆ ບ້ານນອກ. ເຜັດເອົາເລື່ອງເດີ. ຄິດວ່າບໍ່ເຜັດໂອ້ ກິນໄປກິນມາກໍເຜັດຕາມວາດ. ໃສ່ໝາກເຜັດໜ້ອຍໜຶ່ງ ກິນໄປກິນມາເຜັດຕາມວາດ. ອັນນີ້ບາງຄົນກໍມັກກິນດິບ ບາງຄົນກໍມັກກິນສຸກ ເອົາໄປຕົ້ມກິນກັບແຈ່ວ ແຈ່ວກະປິ ແຈ່ວປາແດກນີ້ກໍແຊບຄືກັນໄດ໋ ຖົ່ວພູນີ້ ເອົາໄປໜຶ້ງ ຫຼືວ່າໄປຕົ້ມເອົາ. ອັນນີ້ກັບຕຳບັກຫຸ່ງເນາະ ກໍກັບດິບ ກັບດິບກໍໄດ້. ນີ້ເດີ. ເປັດມີທັງໄກ່ແທ້ບ້ານ ເປັດກໍຫຼາຍ ໄກ່ກໍຫຼາຍ. ເດີ ຄຳໃຫຍ່ໆເດີ ຕຳບັກຫຸ່ງຄຳໃຫຍ່ໆເດີ. ສຳລັບຄົນທີ່ມັກກິນຕຳບັກຫຸ່ງເນາະ ຖ້າບໍ່ຮູ້ຊິເອົາຜັກມາຫຍັງກັບນີ້ກໍຊິແນະນຳເອົາອັນມະເຂືອນີ້ແຫຼະ ມະເຂືອແລ້ວກໍໝາກຖົ່ວພູຫັ້ນ ມາກັບຕຳບັກຫຸ່ງແຊບ. ຖ້າມີໃບກະຖິນກໍເອົາໃບກະຖິນກັບກໍແຊບຄືກັນ ສາມຢ່າງນີ້ກັບແຊບສຸດ. ບໍ່ແຊບເດ້ ກິນຈົນໝົດ. ຕອນທຳອິດບໍ່ແຊບລະ ກິນໄປກິນມາຄືແຕ່ແຊບ ກິນຈົນໝົດເລີຍ. ແລ້ວກໍຢ່າລືມກົດໄລກົດແຊໃຫ້ແດ່ເດີເພື່ອນໆເນາະ ທີ່ຍັງບໍ່ໄດ້ກົດໄລກົດແຊກົດ Subscribe ກົດຕິດຕາມຫັ້ນນະ ກໍຢ່າລືມກົດຕິດຕາມກົດ Subscribe ໃຫ້ແດ່ເດີ ຈະໄດ້ເຮັດຄລິບແບບນີ້ຕໍ່ໄປ ຕະຫຼອດຕໍ່ໄປເນາະ. ນີ້ມືໃໝ່ຫັດທຳ ມືໃໝ່ຫັດທຳຄລິບ ຢ່າລືມກົດໄລກົດແຊແດ່ເດີ.